ແມ່ນ ເຮັດງານໜັກ. ໄປເຮືອນຫຼັງນັ້ນໄດ້ຊະ. ຢູ່ຫຼັງແນວນະບໍ່? ແມ່ນ. ເພິ່ນຂາຍແລ້ວ. ທີແລກນ້ອງກໍວ່າຊິພາກັນເມືອເກີດລູກພຸ້ນແລ້ວວ່າ ຄັນຮອດມື້ເກີດ ແລ້ວເພິ່ນໂທຄຸຍໄປຄຸຍມາແຕ່ດົນເຕີບ ເພິ່ນກະວ່າບອກວ່າຂາຍຫັ້ນນະ ນ້ອງກໍເລີຍຢ່າ. ອ້າວ ເພິ່ນຄືຂາຍເນາະ? ບໍ່ຮູ້ຄືກັນ ເພາະວ່າຕອນທີ່ເພິ່ນຂາຍພວກນ້ອງກໍບໍ່ໄດ້ຮູ້ເລີຍເດ້. ເພິ່ນຂາຍໄດ້ປະມານທິດໜຶ່ງ ເພິ່ນຈັ່ງເອົາເງິນມາໃຫ້. ເພິ່ນເອົາເງິນມາໃຫ້ ເງິນບາດ 2,000 ແລ້ວກໍເງິນກີບອີກ 400,000 ກັບເຂົ້າສອບໜຶ່ງ. ເພິ່ນຂາຍລາຄາເທົ່າໃດທັງເບິດ? ໄດ້ຍິນຄົນໃນບ້ານເພິ່ນບອກວ່າ 40,000 ພຸ້ນ. 40,000 ອໍ. ເພິ່ນວ່າຖ້າຊັ້ນລະຢາກໃຫ້ແບ່ງດິນໃນຕອນດຽວກັນນີ້ໃຫ້ອອກເປັນສອງຕອນຊີ້ນະ. ເລື່ອງກັບດິນນີ້ບໍ່? ໂດຍ ເພາະວ່າໃບຕາດິນເພິ່ນຕຸກ ເພິ່ນກໍຍັງບໍ່ມີຊື່ນຳຫັ້ນນະ. ໃບຕາດິນກໍບໍ່ໄດ້ຢູ່ນຳພວກນ້ອງຄືກັນ. ບັດນີ້ຊິເຮັດຈັ່ງໃດຊະບັດນີ້? ເພິ່ນວ່າຊິຖ້າໄດ້ໃບຕາດິນມາແລ້ວ ຈັກຊິໃຫ້ອັນໃນບ້ານເຂົາເຊັນແບ່ງໃຫ້ເປັນຂອງຕຸກເພິ່ນສ່ວນໜຶ່ງຫັ້ນນະ. ອໍ ດິນໃນຕອນນີ້ເນາະ ໂດຍ ຊິແບ່ງໃຫ້ເປັນສອງສ່ວນ. ໂດຍ. ອໍ. ເປັນອັນນັ້ນຊິເຂົ້າໄປເຄຍກັບທາງອ້າຍເພິ່ນອີກເທື່ອໜຶ່ງ. ເປັນດິນຂອງທາງອັນສ່ວນຂອງນ້ອງແຕ່ຕະກີ້ຫັ້ນບໍ່? ໂດຍ. ກັບຂອງມາໄລເນາະ. ໂດຍ. ບັດນີ້ກໍຊິມີແບ່ງມາໃຫ້ທາງນ້ອງຕຸກ. ໂດຍ. ພໍໄດ້ປຸກກະຕອກກະຕອບເນາະ. ໂດຍ. ອໍ ສະດວກສະບາຍຢູ່ເດ້ ຖ້າວ່າມີແບ່ງ ຢ່າງຂີ້ໄດ້ກໍລົດຖີບ ລົດຈັກຊີ້ເນາະ. ໂດຍ ເພາະວ່າອີກຢ່າງທາງເພິ່ນກໍຍາກພໍແຮງແລ້ວນະ. ລົດໃຫຍ່ເພິ່ນທ່ຽວເດ້ ເພິ່ນທ່ຽວເຂົ້າມາໄຖສວນ ມັນກໍທາງກໍຍາກ. ຢາກໄດ້ຢູ່ບໍ່ລົດຖີບ? ຢາກໄດ້. ຢາກໄດ້ຢູ່ບໍ່? ໂດຍ. ເພາະວ່າລົດຖີບນີ້ໂອເຄຢູ່ເດ້ພີ່ນ້ອງເອີຍເນາະ. ເອົ້າ. ຂອບໃຈເດີ. ແລ້ວອັນເງິນບ່າວເນາະ ໃຫ້ ໂດຍ ຂອບໃຈ ທາງນ້ອງໆເພິ່ນ ພີ່ນ້ອງເອີຍເນາະ ພໍໄດ້ອັນຊື້ແນວຢູ່ແນວກິນເນາະ. ໂດຍ. ຍ່າງມາພີ່ນ້ອງເອີຍເນາະ ເສັ້ນທາງນ້ອງຕຸກໄປໃສເດ້ເນາະ? ພາກັນໄປໃສ? ຮະ? ອອກໄປຮ້ານ? ຍ່າງໄປນີ້ບໍ່? ປາໂທ້ ສະບາຍດີເດີເນາະ. ອອກໄປຊື້ຫຍັງນະ? ອອກໄປຊື້ແນວກິນ ກັບຫົວກະທຽມ. ອອກໄປຊື້ຢູ່ຊື້ກິນ. ເງິນ 20,000. ຊື້ກະທຽມບໍ່ຕິ? ໂດຍ. ເພິ່ນຊິຍ່າງຮອດຮ້ານຄ້າເນາະ ບໍ່ແຮງ. ໂດຍ. ຍ່າງໄປຮ້ານຄ້າບໍ່? ໂດຍ ຊິອອກໄປຮ້ານຄ້າ. ໄປກັບກ່ອນ ກັບກ່ອນ. ພ້ອມກັນເນາະ. ເອີ ອອກພ້ອມກັນ. ກັບກ່ອນເຮົາ. ກັບກ່ອນ ຈັ່ງອອກພ້ອມກັນ. ຮ້ານຄ້າບໍ່? ໂດຍ. ຫຼັງຊິຊື້ອອກຊື້ຜັກທຽມ ຝົນກະຕົກເນາະ ຍັງຖືຜຸກຖືຜ້າຊ້ຳນີ້ ໂອ້ຍ ພະລາດລົ້ມເຮັດຈັ່ງໃດ? ແມ່ນ ແມ່ນບໍ່? ຕົກເລີຍຢູ່ເນາະ. ເອີ ວ່າເຂົ້າມາກໍຊິບໍ່ລົ້ມກິນກັນ. ເອີ ເຂົ້າລະດູການເພິ່ນໄດ້ຊ່ວງນີ້ຕິ. ກໍຍ່າງໄປ ມີລົດຂີ່ບໍ່? ລົດຖີບລົດຫຍັງບໍ່ມີບໍ່? ບໍ່. ແຕ່ລະມື້ກໍຍ່າງກັນຊີ້ເດ້. ປາຕິໂຕ. ຍ່າງເຂົ້າມາເລີຍເຫັນທາງນ້ອງຕຸກເພິ່ນກຳລັງຊິຍ່າງໄປຮ້ານຄ້າ ເຫັນເນາະ ກໍເລີຍບອກເຂົາຄືນກ່ອນ ຍ່າງໄປພ້ອມກັນ. ເອົາເນາະ ໂອ້ ຕົກເປັນພາຍຸຊິບໍ່ກະໜ່ຳມັນຫ້ານ້ອຍຈະບໍ່ກີ້ນີ້ເນາະ. ເດີ. ພີ່ນ້ອງເນາະ ເດີ ພາຍຸກະໜ່ຳ ພາຍຸເຂົ້າແລ້ວເນາະ. ເฮ้ ລົດນີ້ນະ ຂີ່ນີ້ໄປນີ້ ນ້ອງຕຸກ ລົດຈັກນີ້ນະນີ້ ຂີ່ໄປໄດ້ຫຼາຍຄົນຢູ່ເດ້ນີ້. ເອີ ເນາະ ພີ່ນ້ອງເອີຍ ຫາງລິນເພິ່ນກະໃສ່ໄຟນີ້ເລີຍເນາະ. ໂອ້ ປະຕູແຫ້ງ. ເອົາ ສະບາຍດີເດີເນາະ ທາງນ້ອງໄຊ. ໂດຍ. ປາໂຕ ເພິ່ນບໍ່ໄດ້ພາກບໍ່ກີ້ນີ້? ກະມີພາກມີຫົວຢູ່ ແຕ່ວ່າກະຍັງບໍ່ແຮງ ເພາະວ່ານ້ອງເອົາຜ້າກັ້ງອັນນີ້ມຸງໄວ້. ເຂົ້າມາໃນ. ປາ ຕົກແຮງເຕີບບໍ່ກີ້ນີ້? ໂດຍ ແຮງເຕີບ. ອັນນີ້ມັດໃສ່ລຳອ້ອຍເລີຍເນາະ. ໂດຍ. ເອົາໄປສຸກເສີນໄວ້ກ່ອນເນາະ. ໂດຍ. ທາງບໍ່ຈິດກັບອັນນັ້ນເພິ່ນເມືອແລ້ວເນາະ. ໂດຍ ເມືອແລ້ວ. ບໍ່ຫັກບໍ່? ໂອ້ໂຕ ໜັກຫຼາຍເດ້ເນາະ ຄືໄປລົ້ມຫຶ້ມເຮັດຈັ່ງໃດ? ພີ່ນ້ອງເອີຍເນາະ ບໍ່ໄດ້ໄປເຮັດວຽກບໍ່ມື້ນີ້? ບໍ່ ວ່າມື້ອື່ນໜ້າຊິໄດ້ໄປ ວ່າຝົນຕົກລັດແລ້ວ ຈັກຊິໄດ້ໄປຫຼືບໍ່. ໄປຮັບຈ້າງອັນນັ້ນບໍ່? ໂດຍ. ຕັດອ້ອຍເນາະ. ໂດຍ ວ່າຊິໄດ້ຕັດອ້ອຍປູກອ້ອຍ ຈັກຊິວ່າໃນຝົນມັນຕົກລັດຢູ່. ແຕ່ວ່າຖ້າພັກມື້ອື່ນແລ້ວ ຖ້າວ່າເພິ່ນວ່າຕົກກໍໃຫ້ໄປ ກໍແມ່ນໄດ້ໄປແຫຼະ. ພີ່ນ້ອງເນາະ ເປັນມື້ອື່ນພຸ້ນເນາະ. ໂດຍ. ຄືວ່າໄດ໋ ຊ່ວງນີ້ກະຝົນກະຕົກເດ້ພີ່ນ້ອງ ພາຍຸເຂົ້າແດ່ຊ່ວງນີ້ເນາະ. ໂດຍ. ນີ້ກະຊິຍ່າງໄປຊື້ກະທຽມບໍ່? ໂດຍ. ເຮັດຫຍັງກິນ ໄປຊື້ກະທຽມ? ວ່າຊິທອດປາທູ. ຊື້ມາໄວ້ນີ້. ກິນຢູ່ ພວກກິນຢູ່ກັບໃຜ? ຕ້ອງຊື້ມາໄວ້. ບໍ່ເກັບໄວ້ບໍ່? ເກັບອອມໄວ້ ຢ້ານວ່າເພື່ອຄົນນ້ອຍໃນທ້ອງບໍ່? ກໍເກັບອອມແດ່ແຫຼະ ສ່ວນໜຶ່ງກໍ ເພາະວ່າສ່ວນໜຶ່ງກໍ ເກັບແດ່ກິນແດ່ເນາະ. ໂດຍ ຊື້ເຄື່ອງເອົາເງິນໄປແດ່ແຫຼະ. ແລ້ວເຕັງຢູ່ຄຸກກິນເຮັດຈັ່ງໃດ ກິນຢູ່ພີ້ບໍ່? ຄືກິນຢູ່ນຳທຳບໍ່ໄດ້ ຢູ່ໃນນີ້ແຫຼະ. ກິນຢູ່ນີ້ເລີຍ. ໂດຍ. ຖ້າລາງເທື່ອກໍເຮັດນຳ ກິນນຳກັນກັບເພິ່ນ ກໍແບ່ງກັນກໍມີ. ບໍ່ໄດ້ແບ່ງໃນຢູ່ໃນກິນນຳກັນເນາະ. ໂດຍ. ໂດຍ. ນີ້ທາງບໍ່ຈິດກັບຂາວຄຳມັນມາກິນນຳບໍ່ມື້ນີ້? ໂດຍ. ໂດຍ. ດຽວເພິ່ນມີຂ່າວດີມາແຈ້ງບໍ່ ຫຼືວ່າຈັ່ງໃດ? ບໍ່. ບໍ່ໄດ້ມີເນາະ ເພິ່ນກໍເຂົ້າມາຢ້ຽມມາຫຍັງຊື່ໆ ທຳມະດາ. ດຽວມີຂ່າວດີມາແຈ້ງເນາະ. ໂດຍ. ເພາະວ່າເພິ່ນ ຖ້າວ່າເລື່ອງດິນເລື່ອງດອນ ເພິ່ນກໍຍັງແບບເຄຍກັນ ຍັງ ເພິ່ນຢ້ານມັນຍັງບໍ່ຈົບງ່າຍນະ. ອໍ. ເພິ່ນວ່າຖ້າຊັ້ນລະຢາກໃຫ້ແບ່ງດິນໃນຕອນດຽວກັນນີ້ ໃຫ້ອອກເປັນສອງຕອນຊີ້ນະ. ເລື່ອງກັບດິນນີ້ບໍ່? ໂດຍ ເພາະວ່າໃບຕາດິນເພິ່ນຕຸກ ເພິ່ນກໍຍັງບໍ່ມີຊື່ນຳຫັ້ນນະ. ໃບຕາດິນກໍບໍ່ໄດ້ຢູ່ນຳພວກນ້ອງຄືກັນ. ບັດນີ້ຊິເຮັດຈັ່ງໃດຊະບັດນີ້? ເພິ່ນວ່າຊິຖ້າໄດ້ໃບຕາດິນມາແລ້ວ ຈັ່ງຊິໃຫ້ອັນໃນບ້ານເຂົາເຊັນແບ່ງໃຫ້ເປັນຂອງຕຸກເພິ່ນສ່ວນໜຶ່ງຫັ້ນນະ. ອໍ ດິນໃນຕອນນີ້ເນາະ ໂດຍ ຊິແບ່ງໃຫ້ເປັນສອງສ່ວນ. ໂດຍ. ອໍ. ເພິ່ນຍັງຊິເຂົ້າໄປເຄຍກັບທາງອ້າຍເພິ່ນອີກເທື່ອໜຶ່ງ. ເປັນດິນຂອງທາງອັນ ສ່ວນຂອງນ້ອງແຕຕະກີ້ບໍ່? ໂດຍ. ກັບຂອງພະໄລເນາະ. ໂດຍ. ບັດນີ້ກໍຊິມີແບ່ງມາໃຫ້ທາງນ້ອງຕຸກ. ໂດຍ. ພໍໄດ້ປຸກກະຕອກກະຕອບເນາະ. ໂດຍ. ອໍ ຖ້າມີແບ່ງນີ້ຫຼາຍປານໃດຊະ? ກວ້າງເຕີບບໍ່? ກະບໍ່ຮູ້ນຳເພິ່ນແຫຼະ ເພາະວ່າເພິ່ນກໍຍັງບໍ່ເຄຍກັບທາງອ້າຍຂອງນ້ອງກັນນະ. ທາງໄລເພິ່ນກໍຍັງບໍ່ເຄຍຄືກັນ. ຍັງບໍ່ໄດ້ຖາມເບິ່ງເນາະ. ໂດຍ. ພີ່ນ້ອງເອີຍເນາະ ຖ້າມີດິນຂອງເຈົ້າຂອງໃຄນະ ສະບາຍເນາະ. ໂດຍ. ໃຄດອກຢູ່ໃກ້ກັນຢູ່. ໂດຍ. ກໍບໍ່ກົງບໍ່ໄກກັນປານໃດ ແລ້ວກໍ ໂດຍ ມີເປັນຫັ້ນເປັນນີ້ກໍບໍ່ໄດ້ອາໄສໄປເພິ່ງກັນເນາະ. ໂດຍ. ເພາະວ່າທາງຜູ້ໃຫຍ່ເພິ່ນກໍບໍ່ຢາກໃຫ້ຢູ່ໄກກັນແດ່ ເພິ່ນວ່າຊີ້ນະ. ແມ່ນແຫຼະ ເຮົາກໍບໍ່ແມ່ນວ່າຄົນອື່ນຄົນໄກກັນເນາະ. ໂດຍ. ຍາດຕິພີ່ນ້ອງກັນແມ່ນບໍ່? ໂດຍ. ໂດຍ. ເປັນຫຍັງກັນກັບອັນທາງບໍ່ໄລເຈົ້າ? ອັນນ້ອງເປັນນ້ອງຂອງອ້າຍໄລເພິ່ນ. ອໍ ເພິ່ນເປັນອ້າຍ. ເປັນນ້ອງຊາຍແທ້ໆເລີຍບໍ່? ໂດຍ. ອໍ ແທ້ໆເລີຍ. ທາງນ້ອງຕຸກກໍເປັນນ້ອງໃພ້. ໂດຍ. ດີແລ້ວນະ ຢູ່ນຳກັນ ພີ່ນ້ອງເອີຍເນາະ. ຫາກຊິຫຼາຍຢູ່ຈັກແລ້ວເນາະ. ໂດຍ. ມາວິແບ່ງກັນ ພີ່ນ້ອງເນາະ ແບ່ງປັນກັນ ໃຄກວ່າເຮົາໄປຊື້ທາງອື່ນທາງໄກເນາະ. ໂດຍ. ເພາະວ່າຕອນນີ້ກໍ ຄຳພີ່ແມ່ນກໍຢູ່ແຖວນີ້ແຫຼະວະບໍ່? ໂດຍ. ເພາະວ່າ ສ່ວນຕົວນີ້ກໍແມ່ນເດ້ເນາະ. ໂດຍ ທາງອ້າຍເພິ່ນກໍໜ້າຊິບໍ່ມີບັນຫາ ມັນມີບັນຫາທີ່ວ່າໃບຊື້ຂາຍນະ ເພາະວ່າຍັງບໍ່ໄດ້ຢູ່ນຳພວກນ້ອງຫັ້ນນະ. ທາງເອື້ອຍເພິ່ນເອົາເມືອກໍເລີຍແບບ ຍັງເຮັດຫຍັງກັນຍັງບໍ່ໄດ້ຫັ້ນນະ ຍັງຍາກຢູ່. ອໍ ຢູ່ນຳໃຜໃບຕາດິນ? ຢູ່ນຳເອື້ອຍຂອງນ້ອງຕຸກເພິ່ນນີ້ແຫຼະ. ອໍ ໄປທາງ ຢູ່ນຳນ້ອງແຕ. ໂດຍ ເພາະວ່າເພິ່ນເອົາເມືອນຳ. ເພາະວ່າຄັນຊິຖ້າໄດ້ໃບນັ້ນມາ ເພິ່ນກໍວ່າເດືອນ 12 ເພິ່ນຈັ່ງຊິເອົາມາໃຫ້ອັນນີ້ນະ. ເດືອນ 12 ພຸ້ນ. ໂດຍ. ໂອ້ ນີ້ກໍເດືອນ 11 ບໍ່ ເດືອນ 10 ບໍ່ ເດືອນນີ້? ເດືອນ 11 ແລ້ວ. 11 ແລ້ວເນາະ. ໂດຍ. ພີ່ນ້ອງເອີຍ ຮອດອີກເດືອນໜຶ່ງພຸ້ນເດ້ເນາະ. ໂດຍ. ຄື ເພາະວ່າເພິ່ນວ່າຖ້າໄດ້ໃບຕົວນັ້ນມາກໍມີແຕ່ນາຍບ້ານມາເຊັນຊື່ເຂົ້າໃນໃບຕາດິນນີ້ກໍໄດ້ ເພິ່ນວ່າງ່າຍ. ເອີຍ ພາກິນເຂົ້າກິນນ້ຳກັນຍັງຊັ້ນມື້ນີ້? ກິນກັບແກງໜໍ່ໄມ້ ແລ້ວກໍຂວາຈິລໍ. ໂອ້ ຍາມນີ້ມີຈິລໍຢູ່ບໍ່? ໂດຍ ຖ້າວ່າຝົນບໍ່ຕົກກໍມີຢູ່. ພໍໄດ້ກິນຢູ່. ມັນຊົນແລ້ວດຽວນີ້. ຊົນນະບໍ່? ໂດຍ. ຢ້ານວ່າມັນດັບເດ້. ຍັງຢູ່ຊັ້ນເນາະ. ໂດຍ ຍັງ ເພາະວ່າສ່ວນຫຼາຍກໍບໍ່ຄ່ອຍມີຄົນຢາກຂຸດ ມັນຫຼາຍພໍໄປເລິກດອກ. ຂຸດກິນຂຸດຫຍັງທຳມະດານີ້ມັນກໍຍັງຫຼາຍ. ເພິ່ນວ່າ ຄິດວ່າຊິມາເຄຍກ່ຽວກັບເລື່ອງດິນເລື່ອງດອນເນາະ. ໂດຍ. ເພາະວ່າເພິ່ນໄດ້ຍິນບ່າວຈິດເພິ່ນຍັງຖ້າກັບອ້າຍຕຽງເພິ່ນລົງມາ ຍັງຖ້າບ່າວຕຽງເພິ່ນລົງມາ. ແມ່ນແລ້ວພີ່ນ້ອງເນາະ ຕ້ອງໄດ້ທັງບ່າວຕຽງເນາະ. ໂດຍ ເພາະວ່າເພິ່ນເປັນຄົນຊື້ດິນດອນຕອນຫຍ້າໃຫ້ເນາະ. ໂດຍ. ພີ່ນ້ອງເອີຍເນາະ ມີແຕ່ວ່າລໍລຸ້ນແຫຼະເນາະ ຊ່ວງນີ້ເນາະ. ໂດຍ. ຊິໄດ້ບໍ່ໄດ້ກໍຕ້ອງລໍລຸ້ນນຳກັນໄດ໋ພີ່ນ້ອງເອີຍ. ຊິເວົ້າໄປກ່ອນມັນກໍບໍ່ໄດ້ແຫຼະເນາະ ຕ້ອງ ໂດຍ ຕ້ອງລໍໄປຕາມຂັ້ນຕາມຕອນ. ຖືວ່າອ້ອຍນີ້ກໍຖາງໄວ້ຮຽບຮ້ອຍແລ້ວບັດນີ້ເນາະ. ໂດຍ ວ່າຊິຈູດ ບັດຝົນຕົກໃສ່ຊ້ຳເນາະ. ໂດຍ ກັບອີກຢ່າງນະ ບໍ່ກ້າຈູດດອກ ຄັນວ່າຈູດຢູ່ໄກ ຢ້ານມັນລາມເຂົ້າແປງອ້ອຍເພິ່ນ. ແມ່ນແຫຼະ ເຮົາຕ້ອງໄດ້ທະຍອຍເຮັດກອງນ້ອຍໆເອົາ ຈູດພໍໄດ້ກາງຄືນ ພໍຍຸງບໍ່ກິນເອົານີ້ແຫຼະ. ຈູດໄປເລື້ອຍຄືວ່າໄດ້ ມັນລາມຂຶ້ນໃນອ້ອຍຊ້ຳ. ໂດຍ. ສະເກັດໄຟມັນພຸ່ງຂຶ້ນໄປແຮງເນາະ. ໂດຍ. ໄປໂທດໄປໜີ້ຢູ່ໃດ ຈູດອ້ອຍເພິ່ນນີ້. ໂດຍ. ເພາະວ່າສວນອ້ອຍເພິ່ນກໍຢູ່ໃກ້ນີ້. ແມ່ນແຫຼະ ອັນຕະລາຍສ່ຽງແດ່ພີ່ນ້ອງເອີຍ. ກໍຄືຕອນອ້ອຍເພິ່ນຍັງນ້ອຍກໍຊິບໍ່ເປັນຫຍັງດອກ. ອ້ອຍເພິ່ນໃຫຍ່ແລ້ວມັນກໍໃບຕາຍ ມັນກໍເລີ່ມມີ. ກໍວ່າຖືກຊ່ວງຜູ້ຊົມເພິ່ນຊິຕັດຊິຈູດບໍ່ແຮງພໍດີຢູ່ເນາະ. ໂດຍ. ຈູດໃຫ້ເພິ່ນໄຄແລ້ວ ອັນນີ້ເພິ່ນຈະໄດ້ບອກໃຫ້ຈູດ ຈູດກ່ອນເພິ່ນ. ເພາະວ່າຖ້າສ່ວນຫຼາຍມັນກໍບໍ່ຢາກຈູດດອກ. ສ່ວນຫຼາຍເຂົາເຈົ້າບໍ່ຄ່ອຍໄດ້ຈູດເນາະ. ໂດຍ ເພາະວ່າມັນເປັນລາຄາມັນອີກຕ່າງຫາກນະ. ຄຳວ່າອ້ອຍເຮົາຈູດນີ້ ມັນຊິເກັບໄດ້ບໍ່ດົນເນາະ. ໂດຍ ມັນຊິຖືເປັນອ້ອຍສົກກະປົກເລີຍ. ຖືເປັນອ້ອຍເກຣດຕ່ຳເລີຍ. ເປັນອ້ອຍເກຣດ 4 ລາຄາມັນກໍຊິຫຼຸດລົງຈາກທີ່ເຄີຍໄດ້ນະ. ຈາກທີ່ມັນຊິເກັບໄດ້ດົນກໍຊິຊ້າລົງເນາະ. ໂດຍ. ເພາະວ່າມັນຖືກເຜົາເລີຍເດ້ເນາະ. ແມ່ນ ມັນເປັນອ້ອຍສຸກເດ້. ຖືວ່າມັນໄຟໄໝ້ລະມື້ສອງມື້ນີ້ ນ້ຳມັນຊິໄຫຼເບິດເລີຍນະ. ເປັນອ້ອຍເບົາໄປເລີຍ. ເພາະວ່າເພິ່ນອ້ອຍສົດເພິ່ນໂຕນໜຶ່ງກະ 700,000 ປາຍ ເພິ່ນກໍຊິເຫຼືອຢູ່ຫວ່າງ 600,000 ປາຍ ຄັນອ້ອຍໄຟໄໝ້. ແມ່ນເດ້ພີ່ນ້ອງເນາະ. ຝົນກໍຕົກນີ້ ນອນກາງຄືນບໍ່ໄດ້ພະບໍ່ຊະ? ກໍຮົ່ວແຫຼະ ແຕ່ວ່າຝົນຕົກກະ ຮົ່ວແລ້ວເນາະຜູ້ເນາະ. ໂດຍ ມັນກໍຊິຮົ່ວຢູ່ເທິງແຖວນີ້ແຫຼະ. ຕອບກະລຸ້ນອັນ ຫາຈັບໄມ້ຕອກໃສ່ເພື່ອກິນເນາະ. ໂດຍ. ເດີພີ່ນ້ອງ ນອນໄປຊີ້ບໍ່ກາງຄືນກະແຕ່ລະມື້? ໂດຍ. ຍຸງນະ ຍຸງບໍ່ຫຼາຍບໍ່ ກາງຢູ່ບໍ່ມຸ້ງ? ກະກາງ ເພາະວ່າຖ້າບໍ່ກາງກະນອນບໍ່ໄດ້ເລີຍແຫຼະ. ຢູ່ໃນປ່າອ້ອຍຊິຍຸງຫຼາຍເນາະ. ໂດຍ ເພາະວ່ານ້ອງຖາງແລ້ວມັນກໍໄຄແດ່ຢູ່. ເພິ່ນຊິອອກເປັນຊ່ວງນະ ຖ້າວ່າແບບມື້ໃດລົມແຮງໆ ມັນກໍຊິບໍ່ຄ່ອຍມີ. ຖ້າເຖິງມື້ຝົນຕົກນີ້ນະຫຼາຍ. ມື້ແລງນີ້ບໍ່ໄດ້ເວົ້າເນາະ. ໂດຍ. ໂດຍ. ຖືກຝົນຕົກສະງັດໆ ເອົາໆ ໃນແຮງເນາະ. ໂດຍ. ໂອ້ຍ ກິນແດ່ ກິນແດ່ແລ້ວເນາະ ຂໍກິນເລືອດນະ. ໂດຍ. ເອົາດີແລ້ວເນາະ ເຫັນບໍ່ຍຸງອະ ເອີ ວ່າຊິວ່າ ຄືຄົນກໍວ່າຂໍກິນແດ່ ກິນແດ່ວ່າຊັ້ນເນາະ. ຍຸງ ບັດຍຸງໂຕໃຫຍ່ໆ ແດງ ໆ ຍຸງລາຍບໍ່? ໂດຍ. ສັບປົກບໍ່ໄດ້ ເອົາບັກນາວແຕກຢ່າງດຽວໄດ້ເນາະ ໂຕນັ້ນ. ໂດຍ ເພາະວ່ານ້ອງກໍຍັງເປັນແລ້ວເທື່ອໜຶ່ງນະ ແລ້ວເປັນແລ້ວກໍນ້ອງດີ. ເປັນໄຂ້ເລືອດອອກບໍ່? ໂດຍ. ເພາະວ່າຊ່ວງນີ້ກໍໄຂ້ຫວັດກໍລະບາດຄືກັນໃນຊ່ວງນີ້ພີ່ນ້ອງເນາະ. ໂດຍ. ອີກຢ່າງໜຶ່ງກໍຫົວລົມອອກເນາະ. ໂດຍ. ເພາະວ່າເດັກນ້ອຍໃນບ້ານກໍເປັນຫຼາຍນະ ໄຂ້ຫວັດ ໄຂ້ຫຍັງ ພາກັນຕິດກັນຫຼາຍ. ພີ່ນ້ອງເອີຍເນາະ ກະຊ່ວງນີ້ກະເປັນຫວັດເປັນໄອແດ່ ສະພາບສະຖານະການຕອນນີ້ກະບໍ່ຄືເກົ່າເນາະ. ໂດຍ. ອາກາດກະຫົວລົມອອກແລ້ວເດ້ ຊ່ວງຊິເຂົ້າລະດູການແລ້ວບັດນີ້. ໂດຍ. ເດືອນ 11 ຕ້ອມມາແລ້ວກະເດືອນ 12 ກະຫ່ວຍ ຊິສົບກະແຕກແລ້ວບັດນີ້ເນາະ. ໂດຍ. ຍິ້ມກໍບໍ່ຢາກຍິ້ມປານໃດແລ້ວ ຮຸບຂ້ຽວໄວ້ແລ້ວເນາະ. ໂດຍ. ຢູ່ແລ້ວ. ໂດຍ. ໂອ້ຍ ເຈັບແຂນ ເຈັບຂີ້ສົບເລີຍ ຍິ້ມບໍ່ໄດ້ເດ້. ໂດຍ. ເຮັດມາກໍຊິໜ້າບູດໃສ່ກັນໄດ໋ບັດນີ້. ໂດຍ. ຍິ້ມກັນໄປ ພີ່ນ້ອງເນາະ ເວົ້າຫຍອກເວົ້າຫົວກັນໄປ ພີ່ນ້ອງເນາະ ໃຫ້ທາງນ້ອງເພິ່ນໄດ້ຍິ້ມ ຫົວມ່ວນຫົວແຊວ ພີ່ນ້ອງເອີຍ. ເປັນໄດທາງອັນອາຈໍເພິ່ນໄດ້ກິນແຊບຢູ່ບໍ່ ອັນອາຫານມາມື້ນັ້ນ? ໂດຍ. ເບິດແລ້ວ ເພິ່ນກໍ ຖົງໜຶ່ງ. ເບິດຖົງໜຶ່ງແຫຼະ. ໂດຍ ເບິດຖົງໜຶ່ງແລ້ວ. ຕອນແລກໆເພິ່ນກໍບໍ່ຄ່ອຍກິນ ເພິ່ນຍັງບໍ່ລຶ້ງນະ. ເພິ່ນກິນໄປກິນໄປດົນເພິ່ນກໍລຶ້ງໄປ. ພີ່ນ້ອງເອີຍເນາະ ກະ ຖາມອັບເດດແດ່ພີ່ນ້ອງເນາະ ແລ້ວກະມາຫຼິ້ນມາຢ້ຽມມາຢາມແດ່ ກະມາຕັ້ງແຕ່ມື້ນັ້ນພຸ້ນແຫຼະພີ່ນ້ອງເອີຍ. ນັ່ງຊັ້ນບໍ່ນັ້ນບໍ່? ບໍ່ໄດ້ຂັດທ້ອງຂັດຫຍັງບໍ່? ບໍ່. ເດືອນໃດຊິໄປຝາກທ້ອງນະ? ກະຖ້າວ່າໄດ້ເຮັດງານໄວ ຖ້າວ່າໄດ້ເງິນໄວກໍໜ້າຊິໄປໄວໆຫັ້ນແຫຼະ ຖ້າວ່າຍັງ ງານຍັງບໍ່ໄດ້ເຂົ້າ ເງິນຍັງບໍ່ໄດ້ເຂົ້າ. ໂອ້ ທ້ອງຊິອອກແລ້ວເນາະ 5 ເດືອນແລ້ວເນາະ. ໂດຍ. ອີກ 4 ເດືອນກໍໄດ້ເຫັນໜ້າລູກໜ້າເຕົ້າແລ້ວນີ້. ໂດຍ. ທາງນ້ອງຕຸກ ຢາກຍັງບໍ່ຮູ້ວ່າເພດໃດຊ້ຳເນາະ. ໂດຍ. ຈັກເດືອນ ຈັກເດືອນກໍຍັງບໍ່ຮູ້ເລີຍ. ແມ່ນເດ້ພີ່ນ້ອງເອີຍ ມີແຕ່ວ່າໄດ້ຍິນທາງຜູ້ເຖົ້າເພິ່ນເວົ້າບໍ່? ເພິ່ນທ້ວງວ່າປະມານ 5 ເດືອນເນາະ. ທ້ວງປະມານ 5 ເດືອນ 6 ເດືອນ ປະມານນັ້ນ. ໄດ້ເຄີຍເຂົ້າໂຮງຮ່ຳໂຮງຮຽນຢູ່ບໍ່ ທາງນ້ອງໆ? ກະນ້ອງກະເຄີຍເຂົ້າຢູ່. ທາງນີ້ກະເຄີຍເຂົ້າຢູ່ແລ້ວ ປັນຍາ. ຮຽນຮອດ ປ.ໃດ? ເຂົ້າ ປ.3. ນ້ອງຕຸກ ປ.3. ໂດຍ. ນ້ອງໄຊເດ້ຫະ? ປ.3 ຄືກັນ. ໂອ້ ໄດ້ ປ.6 ຢູ່ເດ້ເນາະ. ໂດຍ. ຈົບແລ້ວ ມ.ແລ້ວ ມ.6 ໄດ້. ເພາະວ່າຮຽນມັນກະບໍ່ມີເງິນມີຫຍັງເລີຍ. ນ້ອງກໍເລີຍຢ່າ. ຄືວ່າແຫຼະ ຊ່ວງນັ້ນກະ ມັນກະ ຊ່ວງນັ້ນກະຖືກ ຊ່ວງນັ້ນກະບໍ່ຄ່ອຍມີເງິນປານໃດພີ່ນ້ອງເນາະ. ໂດຍ. ແລ້ວກະຂຶ້ນນຳຄອບຄົວແດ່ເນາະ ເພິ່ນ ເທື່ອເຮົາ ເພິ່ນບໍ່ມີເງິນມີຄຳສົ່ງຮຽນ ກະເຮົາກະໄດ້ອອກມາຫາເງິນຫາງານເນາະ. ໂດຍ. ລ້ຽງ ປາກລ້ຽງທ້ອງ ປ.3 ແລ້ວກໍມາເຮັດວຽກເລີຍ. ຄືວ່າແຫຼະ ທັງສ່ວນຫຼາຍນະ ເຮົາອ່ານພໍຊິຂຽນໄດ້ແລ້ວກະພໍເນາະ. ໂດຍ. ໂດຍ. ພໍອັນບໍ່ກໍໄກ່ຕຳຕາຍວ່າຊັ້ນເນາະ ຄືທາງຜູ້ເຖົ້າເພິ່ນເວົ້າອີກກີ້ເນາະ ພໍອ່ານໄດ້ຂຽນອອກພີ່ນ້ອງເອີຍ. ອ່ານຝົນກໍຊິຕົກອີກແລ້ວນີ້. ໂດຍ. ນ້ອງຕຸກຊິໄດ້ໄປຊື້ແນວຢູ່ແນວກິນຢູ່ບໍ່ເນາະ? ໂດຍ. ໄປຊື້ຮ້ານ ຮ້ານໂຕອັນກົມໝາກກະທັນພຸ້ນບໍ່? ໂດຍ. ແມ່ນ. ປາຕິໂຕ ເພື່ອຊິຮອດເນາະ. ໂດຍ. ເຕີບໜຶ່ງພຸ້ນເດ້ ມາກິນຍັງຫອບເຕີບຢູ່ ຫຼືວ່າເປັນນຳຄົນຕົວອ້ວນບໍ່ຈັກເນາະ. ມັນກະໄກອີ່ຫຼີແຫຼະ ເພາະວ່າຍ່າງແຕ່ລະມື້ກະຍັງແບບ ຜູ້ຍ່າງ ເຄີຍຍ່າງຢູ່ຄູ່ມື້ກະຍັງແບບ ຮູ້ສຶກມັນຍັງໄກຄືເກົ່າຢູ່ນະ. ຍັງບໍ່ຊິນເດ້ເນາະ. ໂດຍ. ມັນກະແທ້ຈິງມັນກະມໍ່ໆຢູ່ ຖ້າເຮົາລັດຊື່ໄປເນາະ ມັນ ໂດຍ ຄາປ່າອ້ອຍເພິ່ນເດ້. ໂດຍ. ມັນໂຄ້ງເນາະ. ແມ່ນ. ມັນໂຄ້ງແດ່ ວ່າ ຄືວ່າແລ້ວມັນບໍ່ມີລົດເນາະ ຄັນວ່າໄດ້ລົດຖີບຈັກຄັນຈັກໃດຍັງບໍ່ໄຄເນາະ ບໍ່ໄດ້ຖີບໄປ. ໂດຍ. ສະດວກສະບາຍຢູ່ເດ້ ຢ່າງຂີ້ໄດ້ກໍລົດຖີບລົດຈັກຊີ້ເນາະ. ໂດຍ. ເພາະວ່າອີກຢ່າງທາງເພິ່ນກໍຍາກພໍແຮງແລ້ວນະ. ລົດໃຫຍ່ເພິ່ນທ່ຽວເດ້ ເພິ່ນທ່ຽວເຂົ້າມາໄຖສວນ ມັນກໍທາງກໍຍາກ. ຢາກໄດ້ຢູ່ບໍ່ລົດຖີບ? ຢາກໄດ້. ຢາກໄດ້ຢູ່ບໍ່? ໂດຍ. ເພາະວ່າລົດຖີບນີ້ໂອເຄຢູ່ເດ້ພີ່ນ້ອງເອີຍເນາະ. ໂດຍ. ເພາະວ່າຊິໄດ້ນີ້ນ້ອງກໍທັງທ້ອງທັງໄສ້ເນາະ. ໂດຍ. ໂດຍ. ບໍ່ໄດ້ຍ່າງໄປຮອດບໍ່ແຮງ ແມ່ມານເປດໆໄປແລ້ວ. ມື້ແລງເຮັດຫຍັງກິນເດ ມື້ແລງມີແຜນການຊິເຮັດຫຍັງກິນ? ຊິປີ້ງປາ ເພາະວ່າເພິ່ນບ່າວຈິດ ພວກບ່າວຈິດເພິ່ນ ບ່າວມອດເພິ່ນເອົາມາໃຫ້ຫັ້ນແຫຼະ. ມື້ນີ້ມີໃຜເຂົ້າມາຫາໃນຊັ້ນມື້ນີ້ຫຼາຍຄົນບໍ່? ຫຼາຍຢູ່ ມີບ່າວຈິດ ແລ້ວກະບ່າວຫວຽດ ບ່າວຄຳບໍ ຜູ້ໜຶ່ງ. ບ່າວຜູ້ໜຶ່ງຈັກລາວຊື່ຫຍັງແທ້ ບໍ່ຮູ້ຈັກຊື່ລາວຄັກ. ວ່າເປັນໄປໄດ້ສຸດຂະໜາດເພິ່ນ ຄືໄດ້ຍິນບ່າວຈິດເອີ້ນວ່າບ່າວມອດບໍ່ຫຍັງບໍ່ ຫຼືວ່າປະມານນີ້ ບ່າວບອດບໍ່? ໂດຍ ແມ່ນ. ອໍ ເພິ່ນກະ ບ່າວຫຍັງຜູ້ໜຶ່ງນະ? ຫື? ບ່າວຫວຽດ ເພິ່ນເຂົ້າມານຳ. ມາກັບເມຍແລ້ວບໍ່? ໂດຍ ບ່າວຫວຽດເຂົ້າມາກັບເມຍເພິ່ນ. ບ່າວຫວຽດ ພີ່ນ້ອງເນາະ ມີບ່າວຫວຽດ ບ່າວຄຳ ບ່າວຈິດ. ໂດຍ. ຈັກຢູ່ບໍ່ຊື່ບ່າວນີ້? ບໍ່ຈັກ. ບໍ່ຈັກບໍ່? ໂດຍ. ເບິ່ງໃນຊ່ອງ. ຮະ? ເບິ່ງໃນຊ່ອງ. ເບິ່ງໃນຊ່ອງບໍ່? ໂດຍ. ຊື່ຫຍັງຊະ? ລືມລະ. ອ້າວ ເວີຍເນາະ ລືມເລີຍ. ໂດຍ. ເອົາ ບ່າວ ຊື່ບ່າວສາລີ. ໂດຍ. ໂດຍ. ແຕ່ບ້ານເຮົາກໍເອີ້ນສາລີ. ໂດຍ. ແຕ່ວ່າພາສາໄທກໍເອີ້ນສາລີ. ໂດຍ. ພີ່ນ້ອງເອີຍ ສ່ວນຫຼາຍຢູ່ໄທເພິ່ນເອີ້ນສາລີເດ້ພີ່ນ້ອງເອີຍເນາະ ເພິ່ນບໍ່ຄ່ອຍໄດ້ເອີ້ນວ່າສາລີ. ໂດຍ. ເພາະວ່າສາລີນີ້ມັນເປັນຜົນລະໄມ້ວ່າຊັ້ນພີ່ນ້ອງເອີຍເນາະ. ໂດຍ. ສາລີນີ້ມັນເປັນໝາກຂ້າວໂພດ. ພີ່ນ້ອງເອີຍເນາະ ມື້ນີ້ກະມາຫຼິ້ນ ນີ້ຕົກເຫິງເຕີບບໍ່ຝົນກີ້ນີ້? ໂດຍ ຕົກດົນເຕີບ ແລ້ວກໍແຮງອີກ ບໍ່ເບົາເລີຍນະ. ຕົກແຕ່ 12 ໂມງຮອດ 1 ໂມງ. ໂອ້ ເປັນຊົ່ວໂມງພຸ້ນເນາະ. ໂດຍ ເພາະວ່າຕົງນ້ຳກໍຈົນໄດ້ຫຼາຍຕຸກເຕີບ. ຕຸກໃຫຍ່ ແຕ່ໃນກະພຸຍກໍໄດ້ຫຼາຍເຕີບ. ກະພຸຍເກືອບເຕັມ. ບໍ່ແຮງຜູ້ໃດກ່ຽວເຂົ້າເນາະ. ໂດຍ. ຈັກວ່າຮອດບ້ານບ່າວສາລີຈັ່ງໃດນີ້ເນາະ ກ່ຽວເຂົ້າຊ່ຳມື້ເຊົ້ານີ້ ປຽກເບິດແລ້ວ ຮຸບທັນຢູ່ບໍ່ເນາະເນາະ. ບ່າວຈິດເພິ່ນກໍຍັງວ່າຂີ້ງໍ້ຢູ່ ເພິ່ນຢ້ານມັນຮອດທາງບ້ານເພິ່ນ. ພາະວ່າແຖວທາງເຊໂນກໍຕົກເດ້ ມື້ໜຶ່ງນີ້. ໂອ້ ຈັກວ່າຮອດຢູ່ຈັ່ງໃດ. ໜ້າຊິຮອດຢູ່ ເພາະວ່າແບບຕອນບ່າວຈິດຊິເມືອກໍເທິງຟ້າເລີ່ມດຳໄປທາງນັ້ນແລ້ວ. ຝົນກໍ ພາຍຸກໍເລີ່ມເຂົ້າ ພີ່ນ້ອງເອີຍເນາະ ຊ່ວງນີ້. ໂດຍ. ແຕ່ວ່າຊ່ວງນີ້ກໍລໍລຸ້ນເລື່ອງດິນເນາະ. ໂດຍ. ແຕ່ວ່າທາງບ່າວໄລນີ້ເພິ່ນກໍຊິໂອເຄຢູ່ດອກເນາະ. ໂດຍ. ພຽງແຕ່ວ່າລໍເບິ່ງໃບຕາດິນວ່າຊິຍ້າຍເຂົາໄດ້ບໍ່ ຫຼືວ່າຈັ່ງໃດເນາະ. ໂດຍ. ແຕ່ວ່າໂອນຊື່ເຂົາໄດ້ກໍຊິໂອເຄ. ເພາະວ່າມັນຍາກທີ່ວ່າໃບຕາດິນບໍ່ໄດ້ຢູ່ນຳພວກນ້ອງຫັ້ນນະ. ບໍ່ໄດ້ຢູ່ທາງນຳແມ່ໄລເພິ່ນ ເພິ່ນເມຍເກົ່າເພິ່ນເອົາໄປນຳ. ເປັນໄດ້ທາງນ້ອງແຕ່ຄືມື້ນີ້ໄດ້ຕາມຂ່າວຕາມຄາວກັນຢູ່ບໍ່ ນ້ອງຕຸກ? ເພິ່ນກໍບໍ່ໄດ້ໂທມາຫານ້ອງ. ເພິ່ນເຮັດງານນະ ໂຮງງານນ້ຳ. ແມ່ນ ໂຮງງານນ້ຳ. ໄປເຮືອນຫຼັງນັ້ນໄດ້ຊະ? ຢູ່ຫຼັງແນວນະບໍ່? ແມ່ນ. ເພິ່ນຂາຍແລ້ວ. ທີແລກນ້ອງກໍວ່າຊິພາກັນເມືອເກີດລູກພຸ້ນແລ້ວວ່າ ຄັນຮອດມື້ເກີດ ແລ້ວເພິ່ນໂທຄຸຍໄປຄຸຍມາແຕ່ດົນເຕີບ ເພິ່ນກໍວ່າບອກວ່າຂາຍຫັ້ນນະ ນ້ອງກໍເລີຍຢ່າ. ເອີ ອ້າວ ເພິ່ນຄືຂາຍເນາະ? ບໍ່ຮູ້ຄືກັນ ເພາະວ່າຕອນທີ່ເພິ່ນຂາຍ ພວກນ້ອງກໍບໍ່ໄດ້ຮູ້ເລີຍເດ້. ເພິ່ນຂາຍໄດ້ປະມານທິດໜຶ່ງ ເພິ່ນຈັ່ງເອົາເງິນມາໃຫ້. ເພິ່ນເອົາເງິນມາໃຫ້ ເງິນບາດ 2000 ແລ້ວກໍເງິນກີບອີກ 400,000 ກັບເຂົ້າສອບໜຶ່ງ. ເພິ່ນຂາຍລາຄາເທົ່າໃດທັງເບິດ? ໄດ້ຍິນຄົນໃນບ້ານເພິ່ນບອກວ່າ 40,000 ພຸ້ນ. 40,000. ໂດຍ. ເອີ 40,000 ບາດ. ໂດຍ. ເບິດທັງເຮືອນທັງດິນເລີຍ? ໂດຍ. ຄົນໃນເຮືອນໃກ້ຊື້ພຸ້ນນະ. ເພິ່ນຊື້ໄວ້ເນາະ. ໂດຍ. ເອີ ພີ່ນ້ອງເອີຍເນາະ ຂາຍແລ້ວກໍເພິ່ນກໍເລີຍເອົາເງິນໂຕນີ້ກໍເປັນຄ່າເດີນທາງໄປເຮັດວຽກເລີຍ. ໂດຍ. ໂຮງງານນ້ຳຕິ? ໂດຍ. ພີ່ນ້ອງເອີຍ ເອົາ ພີ່ນ້ອງເນາະ ທາງບ່າວສາລີກໍບໍ່ໄດ້ອັນມີຫຍັງ ພີ່ນ້ອງເນາະ ຊິເອົາເງິນໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ ໄປຊື້ ກີ້ນີ້ໄດ້ຍິນວ່າມີເງິນອັນຢູ່ອັນ 40,000 ວ່າຊັ້ນ. ໂດຍ. ດຽວເບິ່ງກ່ອນວ່າມີເງິນຢູ່ບໍ່ເນາະ ເນາະ. ໃຊ່ລະ ພີ່ນ້ອງເອີຍ ໂທມາໄງແຕ່ບໍ່ມີເງິນ. ນີ້ ຕື່ມເອົາ ນ້ອຍເນາະ ໃຫ້ 60,000 ເລີຍ. ເອົາ ຂອບໃຈເດີ ແລ້ວອັນເງິນບ່າວເນາະ ໃຫ້ ໂດຍ ຂອບໃຈ ທາງນ້ອງໆເພິ່ນ ພີ່ນ້ອງເອີຍເນາະ ພໍໄດ້ອັນຊື້ແນວຢູ່ແນວກິນເນາະ. ໂດຍ. ທີແລກເພິ່ນມີເງິນ 20,000 ໄປຊື້ອັນກະທຽມວ່າຊັ້ນ ພີ່ນ້ອງເອີຍ. ເອີ ເອົາ ດີໃຈນຳເນາະ ທີ່ວ່າກະມີແຕ່ວ່າລໍລຸ້ນນຳກັນເນາະ ພີ່ນ້ອງເນາະ ວ່າ ໂດຍ ເລື່ອງດິນເນາະ. ໂດຍ. ວ່າຊິໄດ້ມື້ໃດ ແຕ່ວ່າທາງນ້ອງແຕ່ເພິ່ນວ່າສິ້ນເດືອນເນາະ. ໂດຍ. ເດືອນ 10 12 12 ນີ້ຊິມາພຸ້ນ. ເອີ ເພິ່ນຝາກມາບໍ່ໄດ້ບໍ່? ກະບໍ່ຮູ້ນຳເພິ່ນຄືກັນ ເພາະວ່າແບບ ຝາກມາທາງອັນໄປສະນີຊີ້. ໂດຍ ເພາະຢ້ານອີກຢ່າງໜຶ່ງເພິ່ນກໍບໍ່ຢາກໃຫ້ນີ້ນະ ແບບນີ້. ເພາະວ່າເພິ່ນຕົວະນ້ອງຫັ້ນນະ ນ້ອງໂທໄປຖາມເພິ່ນຕົວະ ເພິ່ນເວົ້າວ່າເອົາໄປຄືນໃຫ້ບ່າວຕຽງແລ້ວວ່າ. ນ້ອງກໍເລີຍໂທຖາມກັບບ່າວຕຽງເພິ່ນ ບ່າວຕຽງເພິ່ນວ່າ ອ້າຍບໍ່ທັນຮູ້ເລື່ອງ ອ້າຍຍັງຢູ່ມຸກພີ້ ເພິ່ນນະ. ນ້ອງກໍເລີຍຮູ້ວ່າເພິ່ນຍັງຢູ່ນຳເພິ່ນຢູ່. ແລ້ວທີ່ວ່າໃບເຊັນຮັບຮອງວ່າເປັນຄົນບ້ານນີ້ ກໍວ່າຊິເອົາມາເຮັດ ຮື້ໃໝ່ ວ່າຊິເຮັດໃໝ່ ກໍເພິ່ນວ່າບໍ່ເຫັນພຸ້ນນະ. ເພິ່ນເອົາເມືອມີສອງຢ່າງນະ ເພິ່ນເອົາເມືອມີໃບຊື້ຂາຍ ແລ້ວກໍໃບເຊັນຮັບຮອງວ່າເປັນຄົນບ້ານນີ້ແຫຼະ. ເພາະວ່ານາຍບ້ານເພິ່ນວ່າ ຄັນໄດ້ໃບໂຕຕົ້ນສະບັບມານະ ມີແຕ່ລົບຊື່ຜູ້ທີ່ວ່າບໍ່ໄດ້ຢູ່ອອກ ແລ້ວກໍເຊັນຊື່ນ້ອງເພິ່ນເຂົ້ານີ້ກໍໄດ້ເພິ່ນວ່າ. ຫາກທາງນາຍບ້ານເພິ່ນວ່າໄດ້ບໍ່? ໂດຍ ຖ້າວ່າມີໃບໂຕເກົ່ານະ ມັນບໍ່ຍາກເພິ່ນວ່າ. ຖ້າຊິແລ່ນໃໝ່ມັນຊິຍາກ ຊິຫຍັງອີກ ໃຊ້ເງິນຫຼາຍເພິ່ນວ່າ. ນ້ອງຖາມຫາມື້ນັ້ນເພິ່ນວ່າບໍ່ເຫັນເພິ່ນວ່າ. ດຽວຫາໃຫ້ເພິ່ນນະ. ມີແຕ່ວ່າລໍເນາະ. ໂດຍ. ເພິ່ນຄືວ່າເພິ່ນຕ້ອງນ້ອງຕຸກແດ່ ຖາມເອື້ອຍເນາະ. ໂດຍ. ຫາກທັງວ່າຄິດວ່າ ສະດີຄິດວ່າໜ້າຊິຝາກມາໄດ້ຢູ່ນະຫວາ ຝາກທາງໄປສະນີມາ. ໂດຍ ແຕ່ວ່າເພິ່ນຢາກຝາກ ນ້ອງວ່າມັນໜ້າຊິຝາກໄດ້ຢູ່. ເພາະວ່າເພິ່ນກໍມີໝ່ອງຝາກເດ້. ເອົາ ຈັ່ງໃດກໍລໍຕິດຕາມເນາະ. ໂດຍ ເພິ່ນມີແຕ່ບອກວ່າເພິ່ນຊິເອົາໄປໃຫ້ບ່າວຕຽງເອງເພິ່ນນະ. ເອີ ພີ່ນ້ອງເອີຍເນາະ ມີແຕ່ວ່າລໍຕິດຕາມນຳກັນວ່າຊິໄດ້ມື້ໃດ. ໂດຍ. ຖ້າໄດ້ກໍດີອົກດີໃຈນຳເດ້ເນາະ. ໂດຍ. ຖ້າວ່າໄດ້ນີ້ກໍວ່າ ນັ້ນກໍແປງນີ້ໃໝ່ນີ້ເນາະ. ໂດຍ. ເປັນກະຕ໊ອບໃໝ່ ເຫັນກວ້າງກວ່າເກົ່າແລ້ວ. ໂດຍ. ບາງເທື່ອໄດ້ລູກໄດ້ເຕົ້າມາແລ້ວບໍ່ແຮງແລ້ວ. ໂດຍ. ເນາະ. ໂດຍ ນ້ອງ ຖ້າວ່າໄດ້ເງິນເຮັດວຽກງານກໍຊິຊື້ແປ້ນອີ່ຫຍັງມາຕໍ່ໃຫ້ມັນກວ້າງກວ່າເກົ່າແຫຼະ. ພີ່ນ້ອງເອີຍ ເພາະວ່ານີ້ມັນຍັງແຄບຢູ່ເດ້. ໂດຍ. ເພາະວ່າມັນຈະຈໍ້ນີ້ເນາະ ພໍດີບິດຕີນເຮົານອນເນາະ. ໂດຍ. ໂດຍ. ເວລານອນ ນອນແບບໃດ ໄປພີ້ບໍ່? ໂດຍ ເພາະວ່າເອົາຄວາມຍາວໄວ້ແຫຼະ. ຖ້າວ່າຊິນອນຊີ້ມັນສັ້ນເນາະ. ໂດຍ. ຝົນຫົວກໍເລີຍຮຸບໄປໄວ້ທາງນັ້ນ. ທີແລກກໍພັບໄປທາງນີ້ແລ້ວ ແລ້ວຝົນຕົກແລ້ວ ມື້ນີ້ມັນຝົນມັນສາດເຂົ້າມາພີ້ເນາະ. ໂດຍ ເລີຍຍ້າຍມາແມ່ນນີ້. ເອົາ ດີໃຈນຳພີ່ນ້ອງເອີຍເນາະ ແຕ່ວ່າບັດໄດ້ດິນໄດ້ຫຍັງເປັນຂອງເຈົ້າຂອງກໍຈັ່ງແປງ ຈັ່ງມ້າງເອົາເຮັດໃໝ່ເນາະ. ໂດຍ. ໃຫ້ມັນກວ້າງກວ່າເກົ່າແລ້ວ ນີ້ຍັງແຄບໆຢູ່ເດ້ນີ້. ໂດຍ. ເພາະວ່າຊຸມມື້ນີ້ກໍນອນ ອາໄສວ່ານອນໄປປິ່ນໄປພຸ້ນເນາະ. ໂດຍ. ໂດຍ. ປິ່ນຫົວພຸ້ນບໍ່ ຊຸມື້ນີ້? ອໍ ເອົາ ຈັ່ງໃດກໍສູ້ໆເດີເນາະ ທາງບ່າວກໍຊິໄດ້ ເວລາກໍຍືດຍາວພໍສົມຄວນເນາະ ຊິໄດ້ຂໍຈົບຄລິບໄປກ່ອນເນາະ. ໂດຍ. ສຳບາຍດີເດີເນາະ ສຳບາຍດີພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ກະຊິໄດ້ຂໍຈົບຄລິບໄປກ່ອນພີ່ນ້ອງເນາະ. ປາແຫ້ງແລ້ວພໍດີຄັກເລີຍເນາະ ແດດດຽວເດີນີ້. ລ່ຳລາໄປກ່ອນພີ່ນ້ອງເນາະ ຈັ່ງໃດກະຝາກກົດໄລກົດແຊເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ແດ່ເນາະພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳພີ່ນ້ອງເນາະ ຄຳເວົ້າຄຳຈາໃດທັງບໍ່ສະດີ ເວົ້າບໍ່ມ່ວນນຳຫູເນາະ ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ສຳລັບຄລິບນີ້ລ່ຳລາໄປກ່ອນເນາະ ຢູ່ດີມີແຮງທຸກທ່ານທຸກຄົນເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີພີ່ນ້ອງເອີຍເນາະ.